າງຂອງເຮົາເນາະ ຂ້າງນອກຈັກຂ້າງໃນ ຂ້າງໃນຫັ້ນແຫ້ງໜັກ ແບບວ່າມັນປຽກຫັ້ນນະ. ນີ້ມາລຽບຮ້ອຍແລ້ວ ກະຍັງຊິໃສ່ແພບາດເນາະ ບໍ່ຮູ້ວ່າຊິໄດ້ຟືນຫຼືບໍ່ຫັ້ນນະທຸກຄົນ. ຟືນມັນມີຢູ່ ແຕ່ມັນມີຢູ່ໄກເນາະ ເຮົາແບກບໍ່ໄດ້ຫັ້ນນະເນາະ. ນີ້ຟືນແບບນີ້ກະເອົາໄວ້ໃສ່ໃນເຮືອນເນາະ ເຮັດຢູ່ເຮັດກິນໃນເຮືອນ. ຖ້າເຮົາຍ່າງເບິດແລ້ວ ເຮົາຊິເອົາຟືນຢູ່ໃສ ແລ້ວມາເຮັດຢູ່ເຮັດກິນເນາະ. ເຮືອນກະເປື້ອນໝົດເນາະ. ດຽວຂຶ້ນກ່ອນ. ມັນຊິລອດຢູ່ບໍ່ວະ? ຂ້ອຍຢ້ານເດ້. ນີ້ເຫັນບໍ່? ມັນກະຍັງຢູ່ຫັ້ນແຫຼະທຸກຄົນເອີຍ. ມັນຍັງຄືເກົ່າຫັ້ນແຫຼະນີ້. ຫຼັງຈາກກິນຢາມາເນາະ ເບິດແລ້ວກະຄືເກົ່າ ບໍ່ດີເນາະ. ກະມາທຸກຄົນ ມາກິນເຂົ້າເຊົ້ານຳກັນເດີ. ກິນອັນນີ້ແຫຼະ. ມາທຸກຄົນ ເປີດຄລິບເປີດພາບມາທາງນີ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງທີ່ກຳລັງຕິດຕາມຮັບຊົມເນາະ. ສະບາຍດີຕອນເຊົ້າໆທຸກຄົນເດ້. ເຮົາຫາກະແລ້ວເຮັດບ່ອນຍ່າງໜໍ່ໄມ້ເນາະ ແຕ່ຍັງບໍ່ທັນແລ້ວຄັກຫັ້ນນະ. ກະມີຄອມເມັນໜຶ່ງເນາະ ທີ່ຄອມເມັນວ່າ ສາວມອມ ອັບເດດອາການຂອງນ້ອງຊາຍເຈົ້າແດ່ເດີເນາະ. ແລະ ມື້ນີ້ເຮົາກະຊິມາອັບເດດທຸກຄົນເອີຍ ອາການຂອງນ້ອງຊາຍວ່າເປັນຈັ່ງໃດເນາະ. ຕອນນີ້ 7 ໂມງ ແຕ່ວ່າບໍ່ມີສັນຍານບ້ານເຮົາມື້ນີ້ນະ ຈັກມັນເປັນອີ່ຫຍັງອະ. ຕື່ນມາກະເຂົາປິດສັນຍານໂລດ. ໂອ້ ປິດດຸແທ້ເນາະ. ນີ້ແຫຼະ ບໍ່ທັນງານບໍ່ທັນການນຳເຂົາຫັ້ນນະ. ຢາກແບບເອົາລົງຄລິບເອົາລົງຫຍັງກະມັນບໍ່ໄດ້ຫັ້ນນະເນາະ. ກະຂອບໃຈເນາະ ຂອບໃຈ FC ທີ່ຄອມເມັນນະ ຢາກໃຫ້ອັບເດດອາການຂອງນ້ອງເນາະ ຫຼັງຈາກເຮົາມາແຕ່ພັງໄທຕອນນັ້ນຫັ້ນນະເນາະ. ນ້ອງກະກິນຢາເບິດແລ້ວ. ດຽວເຮົາກະຊິພາ FC ທຸກຄົນມາເບິ່ງວ່າມັນເປັນຈັ່ງໃດເນາະ. ບັນຍາກາດມື້ຄືນນີ້ກະຝົນຕົກເນາະ ຍາມຝົນຕົກ. ບັນຍາກາດໃນໝູ່ບ້ານຂອງເຮົາເນາະ ແບບວ່າ ໂອ້ຍ ເປື້ອນໝົດແຫຼະທຸກຄົນເອີຍ. ສະພາບເຮືອນຊານຂອງເຮົາເນາະ ຂ້າງນອກຈັກຂ້າງໃນ ຂ້າງໃນຫັ້ນແຫ້ງໜັກ ແບບວ່າມັນປຽກຫັ້ນນະ. ນີ້ ເຮົາຫາກະເຮັດມື້ເຊົ້ານີ້ ບ່ອນເຮົາຊິຍ່າງໜໍ່ໄມ້ແຫ້ງທຸກຄົນເອີຍ. ບໍ່ຮູ້ວ່າເຮົາຊິຍ່າງໄດ້ບໍ່ເນາະ. ໜໍ່ໄມ້ນະຫາຍາກຍາກທຸກຄົນເອີຍ. ບໍ່ຄ່ອຍມີໜໍ່ໄມ້ປານໃດເນາະ ແລະກະແບບວ່າໜໍ່ໄມ້ຫັ້ນບໍ່ຄ່ອຍຫຼາຍ ແລະກະຄົນທີ່ວ່າເຮັດໜໍ່ໄມ້ຫັ້ນມັນຫຼາຍເນາະ. ຊື້ສັງກະສີນີ້ ແລະກະຊື້ແພບາດເນາະ ເຮັດນະ. ສັງກະສີນີ້ກະ ອັນນີ້ນະ ຍາວນີ້ນະ 3 ແມັດເນາະ ເຮົາເອົານະ. ອັນນີ້ນະ ອັນຂ້າງນີ້ຈັກເທົ່າໃດແຫຼະ ບໍ່ຮູ້ ໜ້າຈະແມ່ນແມັດ 20 ມັ້ງ. ເຮົາເຮັດມາລຽບຮ້ອຍແລ້ວ ກະຍັງຊິໃສ່ແພບາດເນາະ ບໍ່ຮູ້ວ່າຊິໄດ້ຟືນຫຼືບໍ່ຫັ້ນນະທຸກຄົນ. ຟືນມັນມີຢູ່ ແຕ່ມັນມີຢູ່ໄກເນາະ ເຮົາແບກບໍ່ໄດ້ຫັ້ນນະເນາະ. ນີ້ຟືນແບບນີ້ກະເອົາໄວ້ໃສ່ໃນເຮືອນເນາະ ເຮັດຢູ່ເຮັດກິນໃນເຮືອນ. ຖ້າເຮົາຍ່າງເບິດແລ້ວ ເຮົາຊິເອົາຟືນຢູ່ໃສ ແລ້ວມາເຮັດຢູ່ເຮັດກິນເນາະ. ເຮືອນກະເປື້ອນໝົດເນາະ. ດຽວຂຶ້ນກ່ອນ. ມັນຊິລອດຢູ່ບໍ່ວະ? ຂ້ອຍຢ້ານເດ້. ກຳລັງກິນເຂົ້ານະ ບໍ່ມີຫຍັງກິນທຸກຄົນເອີຍ. ນີ້ ກິນກັບໝາກແຕງ ໝາກແຕງກໍບໍ່ຄ່ອຍມີປານໃດເນາະ ກິນແບບນີ້ແຫຼະ ອາຫານບ້ານເຮົາ ຈ້ຳແຈ່ວ. ແຈ່ວ ກິນແບບນີ້ແຫຼະ ກິນໃຫ້ມັນອີ່ມທ້ອງກໍພໍເນາະ. ກໍບາງເທື່ອເຮົາກະແບບບໍ່ຄ່ອຍໄດ້ອັບເດດປານໃດເນາະ ຄອບຄົວເຮົາເອງນະ ແບບວ່າຖ້າເວົ້າຫັ້ນລະ ເຮົາຄິດໜັກທຸກຄົນ ເຮົາຄິດຫຼາຍເນາະ ກໍຄືຕອນນີ້ຫັ້ນແຫຼະ ຖ້າເຮົາເວົ້າແລ້ວແບບວ່າ ໃຫ້ທຸກຄົນເບິ່ງອາການຂອງນ້ອງເນາະ ນີ້ເຫັນບໍ່ ມັນກໍຍັງຢູ່ຫັ້ນແຫຼະທຸກຄົນເອີຍ. ມັນຍັງຄືເກົ່າຫັ້ນແຫຼະນີ້ ຫຼັງຈາກກິນຢາມາເນາະ ເບິດແລ້ວກະຄືເກົ່າ ບໍ່ດີເນາະ. ມາທຸກຄົນ ມາກິນເຂົ້າເຊົ້ານຳກັນເດີ ກິນອັນນີ້ແຫຼະ. ພໍລະ ອີ່ມແລ້ວ. ມັນກະບໍ່ເຈັບບໍ່ປວດ ແຕ່ມັນກະນີ້ແຫຼະ ໃຫຍ່ແບບນີ້ແຫຼະທຸກຄົນເດ້ເນາະ. ອາການຂອງມັນນະ ມີແຕ່ຄັນ ແຕ່ກະຢາກຫາຍເນາະ ຢາກຫາຍຈາກໂລກແບບທີ່ນ້ອງເປັນເນາະ ຢາກໃຫ້ນ້ອງຄືໝູ່ຄືຄູ່ນະ ແຕ່ວ່າເຮັດຈັ່ງໃດເນາະທຸກຄົນ ເຮົາທຸກຍາກຫັ້ນແຫຼະ ແຕ່ວ່າເຮົາກະເບິດຄວາມຫວັງແລ້ວເນາະ ບໍ່ຫວັງແລ້ວທຸກຄົນເອີຍ ມີແຕ່ວ່າປ່ອຍໃຫ້ມັນໄປ ເກີດແບບໃດກໍໄດ້ເນາະ ກໍຕ້ອງຍອມຮັບມັນ. ຄືເກົ່າເນາະ ເຮົາກະບໍ່ຄ່ອຍໄດ້ຖ່າຍເນາະ ກະແບບວ່າ ເວລາເຮົາຖ່າຍແຫຼະ ມັນຄິດຫຼາຍນະທຸກຄົນເອີຍເນາະ ຄິດຫຼາຍຄິດໜັກຫັ້ນນະ. ບາງເທື່ອເຮົາກະບໍ່ຢາກອັບເດດປານໃດ ຄອບຄົວຂອງເຮົານະ ມັນແບບວ່າ ມັນບໍ່ຄືຄອບຄົວຄົນອື່ນເຂົາຫັ້ນນະເນາະ ກະຄືແບບ ຄືບາງເທື່ອເຮົາຖ່າຍຄລິບກັບສາວໆເນາະ ໄປຫາຢູ່ຫາກິນ ແລະເຮົາມີຄວາມສຸກ ເຮົາຍິ້ມ ເຮົາຫົວເນາະ ພາກັນຍິ້ມຫົວ ກະເຮັດຄືວ່າເຮົາມີຄວາມສຸກຫັ້ນນະ ບໍ່ມີຄວາມທຸກເລີຍໃນຊີວິດຫັ້ນນະເນາະ ມີແຕ່ຄວາມສຸກຫັ້ນນະ. ແຕ່ຄວາມເປັນຈິງຫັ້ນນະ ກະຖ້າເຮົາມາຄິດເລື່ອງ ຄອບຄົວ ຄືບາງມື້ກະເຮົານອນບໍ່ຫຼັບເນາະ ເຮົາກະເຄີຍເປັນໂລກຊຶມເສົ້າຊ່ວງໜຶ່ງເນາະ ເປັນໂລກຊຶມເສົ້າຫັ້ນນະ ຄິດເລື່ອງຄອບຄົວນີ້ແຫຼະ. ຄືນ້ອງກະບໍ່ສະບາຍເນາະ ຄືຕອນນີ້ບໍ່ສະບາຍ ແມ່ກະບໍ່ສະບາຍເນາະ ສ່ວນພໍ່ກະຄືທີ່ເຄີຍເວົ້າວ່າຄລິບຜ່ານມາແຫຼະເນາະ ກະເປັນຄົນແບບນັ້ນຫັ້ນນະ ເຮົາກະເມື່ອຍເນາະ ເຮົາກະແບບບາງເທື່ອເຮົາກະທໍ້ກັບການຖ່າຍຄລິບເນາະ ຢູທູບຫັ້ນນະ ແບບວ່າບາງເທື່ອກະມັນບໍ່ຄ່ອຍມີລາຍໄດ້ປານໃດຫັ້ນນະ 2-3 ເດືອນເຮົາໄດ້ເທື່ອໜຶ່ງຫັ້ນນະ ບາງເທື່ອເຮົາກະທໍ້ ເຮົາກະເມື່ອຍເນາະ ແຕ່ກະບໍ່ຍອມແພ້ທຸກຄົນເອີຍ ໄດ້ຊ່ຳໃດກະເອົາຊ່ຳນັ້ນເນາະ ຕ້ອງສູ້ຫັ້ນນະເນາະ ສູ້ເພື່ອຄອບຄົວເນາະ ຄືຕອນນີ້ກະບໍ່ມີເຂົ້າກິນຫັ້ນແຫຼະ ສູ້ເພື່ອໄດ້ຊື້ເຂົ້າກິນຫັ້ນແຫຼະທຸກຄົນເນາະ. ມາທຸກຄົນ ດຽວເຮົາກະຊິປິດຄລິບກ່ອນ ແລ້ວກະຊິມາເຮັດຕໍ່ນີ້ເນາະ. ຂໍຂອບໃຈເດີທີ່ໃຫ້ອັບເດດອາການຂອງນ້ອງຊາຍເນາະ. ຖ້າວ່າ FC ບໍ່ໄດ້ຄອມເມັນ ເຮົາກະບໍ່ໄດ້ອັບເດດດອກເນາະ. ເຮົາກະເມື່ອຍອັບເດດແລ້ວເນາະ ອັບເດດໄປ ອັບເດດໄປກະບໍ່ມີ ກະຄືວ່າຫັ້ນແຫຼະທຸກຄົນເອີຍ ຄົນເຮົາເນາະ ແຂ່ງຫຍັງແຂ່ງກັນໄດ້ເນາະ ແຕ່ແຂ່ງວາສະໜາແຂ່ງກັນບໍ່ໄດ້ທຸກຄົນເນາະ. ຄືວາສະໜາເຮົານະ ໂອ້ຍ ຈັກວາສະໜາແບບໃດ ບໍ່ຮູ້ ບໍ່ມີໂຊກຊ້ຳເນາະ. ຄືມື້ວານມື້ຊືນນີ້ ເຮົາກໍລຸ້ນໂຊກນຳເຂົາເນາະ ແຕ່ວ່າເຮົາບໍ່ໂຊກດີ ເຂົາເຈົ້າໂຊກດີ ເຂົາເຈົ້າໄດ້ລາງວັນ. ໂອ້ຍ ເຮົາລະເມື່ອຍເນາະ ໂຊກເຮົານະຈັກເປັນໂຊກແບບໃດທຸກຄົນເອີຍ. ມາ ດຽວເຮົາກໍຊິປິດຄລິບກ່ອນ. ຂໍຂອບໃຈເດີທີ່ຕິດຕາມ ແລະ ຮັບຊົມວິດີໂອເຮົາເນາະ. ຝາກໃຫ້ທຸກຄົນເປັນກຳລັງໃຈໃຫ້ແດ່ເດີ. ແລ້ວເຈີກັນໃໝ່ຄລິບໜ້າ. ໄປກ່ອນ ບາຍບາຍ.